ເພື່ອນໆທຸກຄົນ, ມື້ນີ້ມາໄລພອນຈະມາແບ່ງປັນເຫດຜົນ ເປັນຫຍັງມາໄລພອນຈຶ່ງກິນອາຫານເສີມ, ເປັນຫຍັງມາໄລພອນຈຶ່ງດື່ມນ້ຳຫວານເນາະ. ກະຄືເຫດຜົນກະບໍ່ໄດ້ມີອີ່ຫຍັງລຶກລັບ ແລະ ຫຍຸ້ງຍາກເນາະ. ສາເຫດທີ່ມາໄລພອນເລືອກກິນນ້ຳຫວານ ກໍເພາະວ່າເມື່ອກ່ອນມາໄລພອນກິນນ້ຳອັດລົມຫຼາຍເນາະ, ເລີຍໄປຮຽນເນາະ, ໄປຮຽນແລ້ວ ຮຽນຢູ່ຊັ້ນ 3 ລົງມາເຂົ້າຫ້ອງນ້ຳ, ລົງມາກິນເຂົ້າເນາະ ຢູ່ຊັ້ນລຸ່ມເນາະ. ບອກເລີຍວ່າເມື່ອຍບໍ່ທຸກຄົນ? ເມື່ອຍເນາະ, ທ່ຽວຂຶ້ນທ່ຽວລົງ. ຖ້າວ່າເຮົາເຂົ້າຫ້ອງນ້ຳດຸແຮງເມື່ອຍເລີຍ. ແລະ ໃນຊ່ວງນັ້ນກໍເລີຍວ່າ ກິນອີ່ຫຍັງມັນຊິເຮັດໃຫ້ເຮົາບໍ່ເມື່ອຍເນາະ. ຕອນນັ້ນຍັງບໍ່ຮູ້ຈັກອາຫານເສີມເດີທຸກຄົນ, ກໍເລີຍກິນເປັບຊີເນາະ, ກິນທຸກມື້ ທຸກມື້ ທຸກມື້ ຜ່ານໄປ 2 ປີ 3 ປີທຸກຄົນ. ແລະ ຫຼັງຈາກນັ້ນ ຈາກຜິວຂາວກໍເລີ່ມຄ້ຳເຂົ້າ ຄ້ຳເຂົ້າ, ຈາກຖ່າຍສະດວກກໍເລີ່ມມີບັນຫາ, ຈາກສົດຊື່ນກໍເລີ່ມອ່ອນແອເນາະ. ແຕ່ມັນຈະມີແຮງແຕ່ເວລາເຮົາດື່ມເນາະ. ກໍບໍ່ເຂົ້າໃຈຄືກັນ, ເຮົາດື່ມເຮົາຈະມີແຮງ, ແຕ່ວ່າຫຼັງຈາກນັ້ນຜ່ານໄປ 2-3 ຊົ່ວໂມງແລ້ວ ເຮົາກໍບໍ່ສົດຊື່ນ ແລ້ວເຮົາກໍມັກເມື່ອຍເນາະ, ແລ້ວກໍຫົວໃຈເຕັ້ນໄວເນາະ ໃນໄລຍະທີ່ດື່ມເປັບຊີ ຕິດເປັບຊີເນາະ. ແຕ່ຖາມວ່າຮູ້ບໍ່ວ່າເປັບຊີມັນອັນຕະລາຍ? ຮູ້ເດີທຸກຄົນ, ແຕ່ວ່າໃນຊ່ວງທີ່ດື່ມແມ່ນຕິດເດີ ບໍ່ແມ່ນວ່າຕັ້ງຢາກດື່ມ. ແລະ ມາໄລພອນກໍເລີຍວ່າ ຊິເຮັດຈັ່ງໃດດີເນາະ ກ່ຽວກັບບັນຫາເຫຼົ່ານີ້ ທີ່ວ່າຕົວເອງຕິດເປັບຊີຫຼາຍ ແລ້ວກໍເຮັດໃຫ້ກະເພາະເປັນບາດເປັນແຜ ແລະກໍລຳໄສ້ກໍອັກເສບເນາະ. ແລະ ຫຼັງຈາກນັ້ນ ມາໄລພອນກໍມານັ່ງທົບທວນຄິດຊັ່ງຊາຢູ່ເນາະວ່າ ຖ້າວ່າກິນຢາໂຮງໝໍ ມັນກໍຊ່ວຍໄດ້ຢູ່ເນາະ, ແຕ່ວ່າຜົນທີ່ຕາມມາຄືມັນຈະໄປສະສົມຢູ່ໃນຕັບ ແລະກະຢູ່ໃນໝາກໄຂ່ຫຼັງ, ເຮັດໃຫ້ຕັບເຮົາອ່ອນເພຍ, ເຮັດໃຫ້ໝາກໄຂ່ຫຼັງເຮົາອ່ອນເພຍ ແລ້ວກໍອັກເສບເນາະ. ແລ້ວມາໄລພອນກໍເລີຍວ່າມອງຫາຜະລິດຕະພັນ ມີໂຕໃດທີ່ຈະຕອບໂຈດ. ສະນັ້ນກໍເລີຍວ່າໄປຮູ້ຈັກກັບນ້ຳຫວານຫາງແຂ້ສາຍພັນບາບາເບນຊິດ ທີ່ເຈົ້າຂອງເປັນຜູ້ຊ່ຽວຊານ ແລ້ວກໍເປັນແພດທີ່ມີປະສົບການໃນດ້ານການປົວຄົນໄຂ້ເນາະ. ເພິ່ນໄດ້ຜະລິດນ້ຳຫວານຫາງແຂ້ສາຍພັນບາບາເບນຊິດ ທີ່ນຳເຂົ້າຈາກອາເມລິກາເນາະ ແລະ ມາປູກຢູ່ພາກເໜືອຂອງໄທ. ແລະ ຫຼັງຈາກນັ້ນມາໄລພອນກໍໄດ້ສັ່ງມາດື່ມເນາະ, ສັ່ງມາດື່ມ, ດື່ມແລ້ວກໍຮູ້ສຶກວ່າດີຂຶ້ນເນາະ, ລະບົບກະເພາະລຳໄສ້ດີຂຶ້ນ. ທຳມະດາມັນຊິໄດ້ໄປນອນສຸກເສີນແລ້ວ ກ່ຽວກັບລະບົບກະເພາະລຳໄສ້. ແລະ ຫຼັງຈາກນັ້ນມາໄລພອນກໍດື່ມ, ທີ່ຈິງດື່ມ ກິນຫຼາຍຢ່າງປະກອບໃສ່ກັນ, ແຕ່ມື້ນີ້ມາໄລພອນເວົ້າເລື່ອງນ້ຳຫວານເນາະ. ແລະ ຫຼັງຈາກນັ້ນມາໄລພອນກໍດື່ມນ້ຳຫວານມາ, ດື່ມນ້ຳຫວານມາກໍຮູ້ສຶກວ່າແທນທີ່ຕິດໂຄວິດກໍບໍ່ເຄີຍຕິດນຳໝູ່ຈັກເທື່ອ, ແລ້ວກໍເມື່ອກ່ອນກໍຖືກແດດກໍເປັນຫວັດ, ຖືກລົມກໍເປັນຫວັດ, ອາກາດຮ້ອນອາກາດໜາວກໍຕ້ອງເປັນຫວັດໂລດ. ແລະ ຫຼັງຈາກນັ້ນມາ ມາໄລພອນກໍບໍ່ຄ່ອຍມັກເປັນຫວັດເປັນໄອ, ແລ້ວກໍມີບັນຫາເລື່ອງໄທຣອຍເປັນພິດ, ໄປເຊັກຢູ່ໂຮງໝໍ ໝໍກໍບອກວ່າຢູ່ໃນຄ່າປົກກະຕິ. ທຸກຄົນຄິດວ່າຕື່ນເຕັ້ນບໍ່ ທີ່ມັນຢູ່ໃນຄ່າປົກກະຕິ? ເພາະວ່າໝໍບອກໃຫ້ກິນຢາຕະຫຼອດຊີວິດເນາະ ສຳລັບໄທຣອຍເປັນພິດ ແລະ ມາໄລພອນກໍບໍ່ໄດ້ກິນຢາໂຮງໝໍຢູ່ 2 ປີເຕັມໆ. ໃນໄລຍະ 2 ປີເຕັມໆ ກໍຄືມາໄລພອນກິນອາຫານເສີມເນາະ, ໜຶ່ງໃນນັ້ນກໍຄືໄຟໂຕວີລິບ ໂປຣໄບໂອຕິກ ນ້ຳຫວານ SOD ເນາະ, ທີ່ຈິງກໍມີຫຼາຍ ແຕ່ມາໄລພອນໄລ່ມາເປັນບາງສ່ວນເນາະ. ແລະ ໄປກວດ ໝໍບອກວ່າຢູ່ໃນຄ່າປົກກະຕິ. ທຸກຄົນຄິດວ່າໜ້າຕື່ນເຕັ້ນບໍ່? ໂຄດໜ້າຕື່ນເຕັ້ນ, ເພາະວ່າການທີ່ເຮົາບໍ່ໄດ້ກິນຢາໂຮງໝໍຕາມໝໍສັ່ງທຸກເດືອນ ທຸກເດືອນ ທຸກມື້ ມັນຈະມີຜົນຂ້າງຄຽງອັນຕະລາຍທີ່ສຸດເນາະ. ແຕ່ວ່າຄິດວ່າຕ້ອງແມ່ນໂຕອາຫານເສີມນີ້ແຫຼະຊ່ວຍ, ໂດຍສະເພາະ SOD ນ້ຳຫວານ ໄຟໂຕວີເນາະ. ກໍເລີຍວ່າເຮັດໃຫ້ມາໄລພອນເຊື່ອໝັ້ນ ແລະ ກໍປະທັບໃຈ, ຈຶ່ງເລືອກກິນອາຫານເສີມ, ໂດຍສະເພາະຂອງຄຸນໝໍສິດທະວີ ກຽດສະຫວັນນັນເນາະ, ເພາະວ່າຄຸນໝໍເປັນຄົນທີ່ວ່າຜະລິດເອງ ແລ້ວກໍປູກເອງ, ທຸກຢ່າງແມ່ນຜ່ານຂະບວນການຢ່າງລະອຽດ ແລະ ກະພິຖີພິຖັນ, ສະອາດ, ປອດໄພ, ຖືກຕ້ອງກົດໝາຍເນາະ. ສະນັ້ນກໍເລີຍເຮັດໃຫ້ມາໄລພອນນີ້ໝັ້ນໃຈ ແລະ ກໍເຊື່ອໝັ້ນໃນຜະລິດຕະພັນຂອງຄຸນໝໍເພິ່ນເນາະ. ແລະ ມື້ນີ້ມາໄລພອນກໍຈະມາຣີວິວໃຫ້ເບິ່ງກວດຂອງນ້ຳຫວານເນາະ ວ່າມັນເປັນໜ້າຕາແບບໃດ, ມາເບິ່ງນຳກັນເລີຍ. ກໍຈະເປັນກວດແກ້ວສີຂຽວງາມໆແບບນີ້ທຸກຄົນ. ໜຶ່ງກວດກິນໄດ້ 30 ວັນ, ຖ້າກາຍ 30 ວັນໄປ ມັນຈະ ບໍ່ໄດ້ຄຸນນະພາບເດີທຸກຄົນເດີ. ເວລາເຮົາໄຂຝາແລ້ວ ເຮົາຕ້ອງໃສ່ຕູ້ເຢັນ ເພາະວ່າຖ້າບໍ່ໃສ່ມັນຈະບູດເນາະ ບໍ່ໄດ້ໃສ່ສານກັນບູດເນາະ ເປັນຫວ່ານສົດເລີຍ. ແລ້ວກໍຈອກສຳລັບກິນ ຫຼືວ່າດື່ມນ້ຳຫວ່ານ ກໍຈະເປັນຈອກຢາງນ້ອຍໆ ງາມໆ ແບບນີ້ເນາະ ສາມາດດື່ມໄດ້ຕອນທ້ອງວ່າງ ຫ່າງຈາກອາຫານ 30 ນາທີ ເຊົ້າ ສວຍ ແລງ. ຖ້າຕ້ອງການດູແລຜິວພັນ ແລະ ຕ້ານເຊື້ອໄວຣັສ ຢັບຢັ້ງເຊວມະເລັງ ດື່ມມື້ລະຈອກກໍໄດ້. ຖ້າມີບັນຫາເລື່ອງສຸຂະພາບ ຢາກປົວໃຫ້ດີ ໃຫ້ໃຊ້ໄວ້ ເຊົ້າ ສວຍ ແລງເນາະ ກໍຄືມື້ໜຶ່ງສາມຈອກເນາະ. ມາເດີ ມາເດີ ມາດື່ມນ້ຳຫວ່ານນຳກັນເດີ. ຫອມ ຫອມ ຫວານ ສົດຊື່ນ ແຊບ ແຊບທຸກຄົນ. ບອກເລີຍວ່າ ບໍ່ລອງບໍ່ຮູ້ ບໍ່ໃຫ້ເຊື່ອມາໄລພອນ. ມື້ນີ້ມາໄລພອນກໍຂໍຂອບໃຈເພື່ອນໆທຸກຄົນທີ່ກົດໄລ ກົດແຊ ແລະ ຕິດຕາມ. ຝາກຕິດຕາມໄວ້ດົນໆເດີ. ຂໍຂອບໃຈ.